ดูตัวหนังสือไปด้วยนะครับ ຄຳວ່າຂວັນ ຂວັນນີ້ ມີຄວາມໝາຍເຫຼືອຂະໜາດ ທຳມະຊາດແຕ່ງສ້າງໃຫ້ມີພ້ອມຄູ່ສູ່ຄົນ ທຸກຊີວິດເລີ່ມຕົ້ນມີກະໝ່ອມຈອມຂວັນ ຜົມລວມຕົວກັນວົນວຽນ ກອດກົ້ນຫອຍເປັນວົງລ້ອມ ເກີດເທິງຈອມຫົວເຈົ້າ ຂວັນເຮົາຄອຍຈີ້ຈົນ ບໍ່ມີໂຕບໍ່ມີຕົນ ແຕ່ວ່າຄົນທຸກຊັ້ນໄດ້ຫັນໜ້າໄປເພິ່ງຂວັນ ຄຳປາລົບມອບມ່ວນຂວັນ ຫາກແມ່ນນາມະທຳ ຂວັນສີດຳແດງຂຽວ ແມ່ນບໍ່ມີຜູ້ໃດຮູ້ ຍາມດີໃຈຊົມສູ່ ສຸກສະບາຍເໝິດທຸກສິ່ງ ຂວັນມີເນື້ອມີຄີງ ຫາກຕ່າງຄົນຕ່າງເອີ້ນ ສຽງເວົ້າກໍຕ່າງກັນ ມີຂວັນດີກັບຂອງນັ້ນ ບາງກໍວ່າຂວັນຫາຍ ໝູ່ຕາຍາຍວ່າຂວັນເສຍ ຕ່າງກະບວນຈາເວົ້າ ຊອມເບິ່ງຄົນເຮົາເອີ້ນ ບັງເອີນຕົກໃຈງ່າຍ ວ່າຂວັນອ່ອນທົ່ວຂາຍ ດີຮ້າຍໄດ້ແກ່ຂວັນ ສາລະພັດທຸກສິ່ງລ້ວນ ຂອງທຸກຢ່າງໃຈສາມາດ ແນວທີ່ເຮົາແພງຮັກເອີ້ນວ່າຂວັນເບີກກ້ຽງ ຜົວເມຍນອນຮຽງຂ້າງ ຫາສະຕາງລ້ຽງດູຫ່ວງ ເອີ້ນຜົວຂວັນເມຍຂວັນ ລູກກະຂວັນໄດ້ປາກເວົ້າ ຄົນເຮົາເອີ້ນດອກຖົ່ວແດງ ຄືເທດສະການຂອງຝາກ ຝາກຂອງຂວັນແຕ່ລະຊິ້ນ ເຮົາເອີ້ນວ່າຂອງຂວັນ ເຂົ້າໃນສວນໃນນາ ຍັງເອີ້ນຂວັນຂຶ້ນມາເລົ່າ ຫ້າມເອົາເສົາເຮືອນຕັ້ງ ໃນຄວາມຫວັງຍັງຫາໂຮມ ຍັງເອີ້ນວ່າເສົາຂວັນ ຟັງສຳນວນເພິ່ນບົ່ງຊີ້ ຂວັນ ຂວັນນີ້ ໄດ້ເພິ່ງພາ ເນາະ.